ເບິ່ງ ພີ່ນ້ອງເອີຍ ນີ້ ຢູ່ໃນປ່າ ຢູ່ໃນສວນ ເຈົ້າຈະເອົາໃບໄມ້ເລີຍມາລ້າງຖ້ວຍ. ໂອ້ ຈັ່ງຊີ້ເລີຍເນາະ ສະອາດຢູ່ວ່າສະໄປ. ຖ້າວ່າມີຜູ້ບ່າວຝັ່ງໄທນີ້ຊິມັກເຈົ້ານີ້ ຕ້ອງຮັບໄດ້ເຈົ້າເນາະ ກໍຄືການເຮັດວຽກເຮັດງານ. ແຕ່ສະເປັກຂອງເຈົ້ານີ້ແບບໃດເນາະ? ບໍ່ມີສະເປັກ ແບບໃດກໍໄດ້ ພຽງແຕ່ວ່າມີໃຈໃຫ້ກໍພໍ. ຮັກດຽວໃຈດຽວ. ນ້ອງສາວຂອງສາວໄປກໍຂະຫຍັນອີ່ຫຼີ. ມັນກໍຄື ໂອ້ຍ ທຸກຄົນເດີ ມັນເປັນຫົວສີຂາວ ນີ້ ມັນບໍ່ໄດ້ໃຫຍ່. ມື້ນີ້ຊິໄດ້ຈັກລົດມື້ນີ້ນະ? ຈັກໄດ້ຈັກບໍ່ມື້ນີ້ເນາະ? ມື້ວານນີ້ໄດ້ບໍ່ສາວໄປ? ຫຶ? ບໍ່ຮູ້. ຈັກມື້ຈັ່ງຊິໄປຂາຍໄດ້? ຖ້າມັນຫຼາຍກໍເອົາໄປຂາຍເນາະ. ໂອ້ ຫຼັງຈາກຂຸດແບບຊີ້ແລ້ວກໍຕ້ອງໄດ້ເກັບອີກທຸກຄົນເດີ. ເບິ່ງ ສອງມື້ນີ້ເນາະ. ສອງມື້ນີ້ລະເອົາໄປຂາຍເທື່ອໜຶ່ງ. ໂອ້ ໂອ້ ເຕັມບໍ່ເຕັມກະເອົາຂຶ້ນເດ້ເນາະ. ໃຫຍ່ນະ ປືດເນາະ. ມັນມັກເດ້ ບ່ອນໃດທີ່ວ່າມັນເປັນຫົວໂພນ ມັນມັກຂະໜາດມັນຕົ້ນນີ້ພີ່ນ້ອງ. ເອົາ ງັດເຂົ້າໄປເຈົ້ານະ. ເຈົ້າຄືບໍ່ເອົາແຮງກັນສະໄປ? ເຈົ້າບໍ່ເອົາແຮງນຳໝູ່ເຈົ້າ? ຊາວຫຍັງນະ? ຊາວໆ ບໍ່? ຊາວໆ ກັບຊາວໆ. ເຂົາໄປໃສນະ? ຊາວຊິວບໍ່? ເອີ ຊາວຊິວ ບໍ່ແມ່ນຊາວເຊົາ. ຊາວເຊົາກັບຊາວຊິວເນາະ. ຢູ່ເຮືອນ ຢູ່ເຮືອນ. ອໍ ເພິ່ນເຮັດໃໝ່ແລ້ວບໍ່ເຮືອນເພິ່ນນະ? ໂດຍ. ຜູ້ໃດເຮັດໃຫ້? ອັນນັ້ນນະ ບ່າວບຸນຕາ. ອໍ ບ່າວບຸນຕາຊື້ສັງກະສີແລ້ວກະເຂົາເຮັດເຮືອນນະ. ໂດຍ. ເຈົ້າກໍຍັງໄປນອນເຮືອນລາວນະ? ບໍ່ໄດ້ນອນແລ້ວ. ຈະນອນເຮືອນໃຜຊະ? ຍາຍ. ເຮືອນຍາຍ. ອໍ ໄປນອນເຮືອນຍາຍແຫຼະ ຄືວ່າຍັງນອນນຳກັນ. ຂຸດເຂົ້າໄປເຈົ້ານີ້ ນີ້ ບໍ່ໄດ້ໃຫຍ່ພີ່ນ້ອງເອີຍ ມັນຕົ້ນອັນນີ້ນະ ເພາະວ່າດິນມັນບໍ່ໄດ້ງາມ. ໂອ້ ທຸກຄົນໄດ້ເບິ່ງ ລົມພັດແຮງໆເລີຍ. ສາວໄປກຳລັງເຜົາຫວາຍທຸກຄົນ ເພາະວ່າບ່າວວົງມາທີ່ສວນເຂົາເຈົ້າ ກໍເຂົາເຈົ້າຕັດຫວາຍໃຫ້ກິນເດ້. ອີ່ແມ່ເພິ່ນກໍໃຈດີ ອີ່ແມ່ເພິ່ນໄປຕັດໃຫ້. ມາບໍ່ໄດ້ນີ້ ມາເຈົ້າບໍ່? ຮະ? ຮະ? ມານອນເຈົ້າ. ໂອ້ ອັນນີ້ຄືຖຽງນາເຈົ້າບໍ່ເນາະ? ກໍຄືຈຸດນີ້ ເວລາອອກໄຮ່ອອກສວນນີ້ ເຈົ້ານອນບໍ່? ບໍ່ໄດ້ນອນ ບໍ່ໄດ້ນອນ. ຖ້າຄັນຊິນອນກໍຕ້ອງກັບເຮືອນ. ອໍ ກໍຄືຈຸດນີ້ ຈຸດທີ່ວ່າຍາມພັກທ່ຽງເນາະ ກິນເຂົ້າກໍຕ້ອງມາກິນຢູ່ຕູບຢູ່ນີ້ທຸກຄົນ ບ່ອນຖຽງນາ ຫຼືວ່າບໍ່ແມ່ນຖຽງນາ ຖຽງໄຮ່ທຸກຄົນ. ຕອນນີ້ພັກກິນເຂົ້າເນາະ. ອີ່ພໍ່ອີ່ແມ່ຍັງບໍ່ໄດ້ເຂົ້າບໍ່? ຈັກໂມງອະ? ຄັນສົມມຸດວ່າບໍ່ມີແຂກມາເຮັດນຳເຈົ້ານີ້ ຈັກໂມງທີ່ເຈົ້າກິນເຂົ້ານີ້? 12 ໂມງ. 12 ໂມງ. ແຕ່ວ່າຕອນນີ້ນະ 2 ໂມງແລ້ວ. ກິນເຂົ້າສວຍເນາະ ບໍ່ໄດ້ຫິວບໍ່? ຫິວ. ຫິວກໍອົດເອົາ. ບໍ່ມີຜູ້ບ່າວກໍອົດໄດ້ເນາະ. ໂດຍ. ໂອ້ຍ ມື້ນີ້ໄປຕາມຕິດວິຖີຊີວິດຂອງນ້ອງທຸກຄົນ. ນ້ອງກໍໄດ້ໄປກວນມັນຊ່ອຍອີ່ພໍ່ອີ່ແມ່ ເພາະວ່າສາວໆຄືນນີ້ຂະຫຍັນທຸກຄົນເລີຍ. ມື້ແລງນະ ຊາວກັບຊາວຊິວ ຊາວຊິວບໍ່? ຢູ່ເຮືອນບໍ່? ສາເຫດຫຍັງທີ່ນ້ອງບໍ່ໄປນອນເຮືອນລາວນະ? ບໍ່ແມ່ນຜິດກັນບໍ່? ບໍ່ໄດ້ຜິດ. ນອນກັບອາສາວ. ລາວນອນກັບເອື້ອຍລາວ? ກັບນ້ອງ. ກັບນ້ອງ. ອາສາວ ອາຊິວລະເປັນເອື້ອຍ. ໂດຍ. ອາຊິວລະເປັນເອື້ອຍ. ແມ່ນຫຍັງອັນນີ້ນະ? ຫຶ ເກືອແປ້ງນົວ? ບໍ່ແມ່ນ. ບໍ່ແມ່ນ. ອີຫຍັງອັນນີ້? ມັນດ່າງບໍ່? ເອີ ມັນດ່າງ ພີ່ນ້ອງເອີຍ. ຢູ່ໃສເກືອແປ້ງນົວ? ອໍ ອັນນີ້ເລີຍເກືອແປ້ງນົວ. ໂດຍ. ນ້ອງວ່າຊິຕຳແຈ່ວທຸກຄົນເອີຍ. ໂອ້ ເຜົາມັນດ່າງອີກຈ້ະເນາະ. ນ້ອງສາວເພິ່ນກໍເຜົາມັນດ່າງ ຍາມໜາວໆນີ້ທຸກຄົນເອີຍ. ອີຫຍັງອັນນີ້? ອໍ ເອົາໃບໃໝ່ເລີຍ. ເບິ່ງ ພີ່ນ້ອງເອີຍ ນີ້ ຢູ່ໃນປ່າ ຢູ່ໃນສວນ ເຈົ້າຈະເອົາໃບໄມ້ເລີຍມາລ້າງຖ້ວຍນີ້. ໂອ້ ຈັ່ງຊີ້ເລີຍເນາະ. ເນາະ ສະອາດຢູ່ບໍ່ສະໄປ? ນ້ອງລ້າງແບບເອົາໃບໄມ້ເລີຍທຸກຄົນເອີຍ ບໍ່ຕ້ອງໃສ່ສະໄລເນາະ. ຕ້ອງໃສ່ສະໄລ ໃສ່ແຕ່ໃບໄມ້ລ້າງ ແລ້ວກະສະອາດແລ້ວ. ອັນນີ້ກໍຄືອີ່ພໍ່ເພິ່ນ ອີ່ພໍ່ເພິ່ນໄປຕັກນ້ຳເດ້. ບໍ່ມີນ້ຳບໍ່ແຖວນີ້ວ່າສະໄປ? ບໍ່ມີ. ບໍ່ມີ. ໂອ້ ກໍຄືຕອນໜ້າເວັນໆນີ້ ເຮົາກໍອາບບໍ່ໄດ້ເນາະ ອາບນ້ຳບໍ່ໄດ້ເລີຍ ແຕ່ວ່າຮ້ອນນີ້. ອີ່ພໍ່ເພິ່ນນະ ອີ່ພໍ່ເພິ່ນໄປຕັກຢູ່ໃສນ້ຳນະ? ນ້ຳຢູ່ປູນ. ບໍ່ແມ່ນບ່ອນເຮົາຂ້າມກິນນີ້ບໍ່? ນ້ຳຫ້ວຍນະບໍ່? ໂອ້ ນີ້ນ້ອງຕຳຈັ່ງຊີ້ເລີຍ. ເຈົ້າບໍ່ລ້າງບໍ່ນະ? ໝາກເຜັດເຈົ້ານະບໍ່ລ້າງເລີຍ ຕຳເລີຍ. ອໍ ຖ້າລ້າງນີ້ກໍຄືບໍ່ແຊບເນາະ. ມື້ນີ້ກໍມາໃຫ້ກຳລັງໃຈສາວໄປມາເຮັດວຽກທຸກຄົນເອີຍ. ຈັ່ງໃດກໍໃຫ້ທຸກຄົນສົ່ງກຳລັງໃຈ ກົດໄລ ກົດແຊ ກົດຕິດຕາມ ແລ້ວກໍຝາກຄອມເມັນແດ່ເດີທຸກຄົນເດີ. ແບບຊີ້ແຫຼະ ວິຖີຊີວິດໃນເຂດຊົນນະບົດທຸກຄົນ ອອກໄຮ່ອອກນາກະ ໂອ້ຍ ມັນຊິລຳບາກຫຼາຍ ເພາະວ່າບໍ່ມີອາຫານການກິນ. ແຕ່ລະມື້ນີ້ເຈົ້າອອກໄຮ່ອອກສວນນີ້ກໍແບບນີ້ບໍ່? ອາຫານກໍບໍ່ມີກິນ? ບໍ່ມີ. ອໍ ເຮັດວຽກນີ້ກໍເບິດມື້. ໂດຍ. ທຸກຄົນເດີ ນ້ອງຊາຍເພິ່ນ ຫຼືວ່ານ້ອງສາວເພິ່ນນີ້ ຍອມຮັບວ່າຂະຫຍັນອີ່ຫຼີທຸກຄົນ. ເບິ່ງ ນ້ອງສາວເພິ່ນປອກຫວາຍ ດັງບໍ່ ດັງບໍ່ແມ່ເລ້ຍ? ຮະ ເປັນເນາະ. ນ້ອຍໆສ່ຳນີ້ ແຕ່ວ່າຮູ້ຈັກເຮັດວຽກເຮັດງານພີ່ນ້ອງ. ລ້າງບ່ວງ ຊິເຮັດຫຍັງບ່ວງນະ? ຊິສົດ ບໍ່ໄດ້ແກງ. ອໍ ຊິຕັກອັນນີ້ບໍ່? ຊິຕັກແຈ່ວ. ໂອ້ ຕັກແຈ່ວ ຕັກເກືອ. ເຈນຢູ່ບໍ່ນະ? ສຸກແລ້ວບໍ່? ຫຶ? ເຈນບໍ່? ເຈນຢູ່. ຍັງ ເຜົາຕໍ່ເນາະ. ຍັງບໍ່ສຸກກໍເຜົາຕໍ່ ເອົ້າ. ຄືລຳບາກເລີຍຢູ່ນີ້ທຸກຄົນເດີ ບໍ່ມີນ້ຳ ບໍ່ມີນ້ຳໃຊ້. ເອົາ ສຸມໄຟຄັກໆນີ້. ໃສ່ອັນນັ້ນເດ້ ສາກເດ້ ສາກເຈົ້າຢູ່ໃສ? ບໍ່ມີ. ເອົາອັນນີ້ບໍ່? ເອີ ອັນນີ້ທຸກຄົນ ສາກສາວໄປນີ້. ເອົາ ໄປລ້າງກ່ອນ ໃຊ້ງານດົນແລ້ວທຸກຄົນເດ້. ສາກຂອງນ້ອງເອົາແບບໄມ້ທຳມະດາເລີຍ ບໍ່ຕ້ອງມາເອົາອີ່ຫຍັງຫຼາກຫຼາຍ. ໃຊ້ມີດຜ່າເຈົ້າເດ້. ບໍ່ມີນ້ຳລ້າງ? ບໍ່ມີ. ອົານ້ຳນີ້ເດ້ ເອົາໄວ້ກິນ. ພໍເພິ່ນມາແລ້ວ ຮຽບຮ້ອຍ ແຈ່ວຂອງເຈົ້າເນາະ. ໃສ່ແລ້ວບໍ່ເກືອແປ້ງນົວ? ໃສ່ແລ້ວ. ຍັງບໍ່ໄດ້ໃສ່ ໃສ່ຕາມຫຼັງເນາະ ໃສ່. ອໍ ອັນນີ້ຄືແປ້ງນົວ ຂ້ອຍຄິດວ່າສະບູເດ້. ຜົງຊູລົດ ຝັ່ງໄທເອີ້ນຜົງຊູລົດ. ພໍແລ້ວ ອັນນີ້ຄືເກືອຂອງນ້ອງ. ໝົດສ່ຳນີ້ບໍ່ເກືອເຈົ້ານະ? ໂດຍ. ເກືອນ້ອງກໍໝົດສ່ຳນີ້ ຄືຢູ່ເຮືອນບໍ່ເຫັນເລີຍ. ປົກກະຕິມັນຈະມີນະ ຢູ່ເຮືອນນ້ອງນະ. ເອົາ ຫຼັງຈາກຕຳແລ້ວກໍຕ້ອງໃສ່ນ້ຳຕື່ມ ຖ້າບໍ່ຕື່ມນ້ຳມັນຄືຊິແຂນ. ຕື່ມນ້ຳໃສ່. ໂອ້ ມື້ນີ້ເປັນຄັ້ງແລກເລີຍທຸກຄົນເອີຍ ທີ່ໄປຫາສາວປະຢູ່ສວນ ເພາະວ່ານ້ອງກໍເຮັດວຽກ ອີກຫຼາຍມື້ເນາະ ຈຶ່ງຊິແລ້ວອັນນ່າ ສວນເຈົ້ານີ້. ແຕ່ວ່ານ້ອງເພິ່ນກໍຂະຫຍັນນະ ຍອມຮັບໄດ້ທຸກຄົນເດ້. ນ້ອງສາວເພິ່ນຂະຫຍັນ ບໍ່ໄດ້ປະ. ບາງເຮືອນນີ້ບອກເລີຍວ່າເຂົາເຈົ້າບໍ່ໄປແນ່ນອນ. ນ້ອງເຈົ້າໄດ້ຮຽນເບິດບໍ່ ໜັງສືນະ? ຮຽນໜັງສືໝົດບໍ່? ແມ່ນ ບໍ່ໄດ້ຮຽນ ມີແຕ່ຜູ້ຍິງນະ. ອໍ ສຸກແລ້ວບໍ່ໂຕນີ້ນະ? ສຸກແລ້ວ. ອັນນີ້ກໍຄືຫວາຍທຸກຄົນເດ້ ຫວາຍທີ່ນ້ອງ ບໍ່ແມ່ນນ້ອງ ອີ່ແມ່ເພິ່ນໄປຕັດ. ອັນນີ້ຄືລົດໄຖທີ່ເຂົາເຈົ້າວ່າ ລົດໄຖທີ່ເຂົາເຈົ້າໄປເອົາມັນຕົ້ນໄດ໋ພີ່ນ້ອງເອີຍ. ເພາະວ່າຫຼັງຈາກສາວໄປ ຫຼືວ່າອີ່ພໍ່ເພິ່ນ ອີ່ແມ່ເພິ່ນ ກົນໆ ແລ້ວກະກອງໄວ້ ແລ້ວກະມີລົດໄຖເຂົາເຈົ້າມາເອົາ. ຈະເສຍເທົ່າໃດເກາະສາວໄປ? ຈະເສຍຄ່າລົດໄຖນີ້ເທົ່າໃດເກາະ? 100,000 ກີບຕໍ່ຖ້ຽວ. ຖ້ຽວໜຶ່ງນະ 100,000 ເນາະ ສອງຖ້ຽວກະ 200,000. ເອົາ ທຸກຄົນເດີ ບັນສວນເດີແມ່ເດີ. ອີກຈັກມື້ຈັ່ງຊິແລ້ວນະ? ແລ້ວກົນມັນນີ້ 5 ມື້ພຸ້ນເນາະ. ໂອ້ ພໍດີຮອດນະ ກິນງະເຈົ້າເລີຍ. ອີ່ພໍ່ເຈົ້າກໍເປັນເນາະ ຂັບລົດໄຖເນາະ ເປັນເນາະ. ເຈົ້າ ອີ່ພໍ່ເຈົ້າບໍ່ມີລົດໄຖ ແຕ່ວ່າຂັບເປັນ. ບໍ່ມີ ຂັບເປັນ ບໍ່ມີ ຂັບເປັນ ຮຽນເອົາເນາະ. ປາ ທຸກຄົນເອີຍ ນີ້ອາຫານບ້ານ ບ້ານໆເຮົາ ຫຼືວ່າອາຫານຊາວໄປ ອັນນີ້ກໍຈະເປັນປາກະປ໋ອງສາມໄມ້ຄົວ ແລ້ວກໍແຈ່ວ. ອັນນີ້ຄືອາຫານທຳມະຊາດເລີຍທຸກຄົນເດີ ເປັນຫວາຍນີ້ ນ້ອງໄປຕັດມາໃໝ່ໆ ສົດໆໂລດ. ອາຫານເຈົ້າແຊບມື້ນີ້ເນາະ. ແຊບ. ເອີ້ນ FC ແດ່ ມາເດີ FC ກິນເຂົ້ານຳກັນ. ມາເດີ FC ກິນເຂົ້ານຳກັນເດີ. ກິນເຂົ້າກັບຫຍັງ? ແຈ່ວ ແຈ່ວເນາະ ແລ້ວກະຫວາຍ ປາກະປ໋ອງ. ເອົາ ທຸກຄົນເອີຍ ມື້ນີ້ກະມາທີ່ສວນສາວໄປ ອີ່ພໍ່ອີ່ແມ່ເຈົ້າກໍຍັງເຮັດວຽກເນາະ. ເອົາ ຈັ່ງໃດເຮົາກິນກ່ອນ ກ່ອນຊິກິນກໍຈຳເຈົ້າຖິ່ນເຈົ້າຖານກ່ອນທຸກຄົນເອີຍ ໃຫ້ຢູ່ດີມີແຮງ ເດີນທາງປອດໄພ. ເອົາ ເຖິງວ່າຊິບໍ່ມີອາຫານ ເຈົ້າກໍກິນແຕ່ເຂົ້າໄດ້ເນາະ ຄືຢູ່ເຮືອນເຈົ້າກໍກິນເຂົ້າດີດອກເລີຍ. ໂດຍ. ເບິ່ງທຸກຄົນ ລອງເບິ່ງປາກະປ໋ອງຈາກຝັ່ງໄທ. ແຊບ ແຊບນົວ. ຫວາຍເດີທຸກຄົນເດີ. ຈັກໂມງອີ່ພໍ່ອີ່ແມ່ເຈົ້າຊິກິນເຂົ້ານະ? ບໍ່ຮູ້ເນາະ. ມັກຫວາຍທຸກຄົນ ເພາະວ່າຫວາຍຂົມມັນແຊບ ແກງໄກ່ ໃສ່ກັບໄກ່ນີ້ສຸດຍອດ. ເອົາ ສາວໄປ້ ເອົາໄວ້ເລີຍເນາະ ເອົາໄວ້ໃຫ້ອີ່ພໍ່ອີ່ແມ່ເຈົ້າກິນອີກ. ຈັ່ງໃດມື້ນີ້ກໍອ້າຍກໍຂໍຂອບໃຈຫຼາຍໆເດີ. ເບິ່ງ ຢູ່ໄຮ່ຂອງນ້ອງມີຄອກໄກ່ທຸກຄົນເອີຍ ເບິ່ງ ຄອກໄກ່ກໍຢູ່ຫັ້ນ ແຕ່ວ່າໄວ້ຂອງກິນ ຂອງຢູ່ຂອງກິນກໍຢູ່ຫັ້ນ. ໄກ່ບໍ່ໄດ້ກິນບໍ່ສາວໄປ້? ຮະ ຫາແນວກົບໄວ້ເດີ. ຕອນນີ້ກໍຄືກິນເຂົ້າກິນນ້ຳອີ່ມແລ້ວເນາະ. ອີ່ມແລ້ວ. ຈັ່ງໃດມື້ນີ້ອ້າຍກໍຂໍຂອບໃຈເດີ ທີ່ຕ້ອນຮັບເປັນຢ່າງດີ ແລ້ວກໍອາຫານແຊບໆ ຄືຫວາຍ ຫວາຍຂົມທຸກຄົນ ຄືຫວາຍທີ່ບ່າວວົງມັກ. ກະຕອນນີ້ກະບ່າວວົງກະຊິຂໍກັບກ່ອນເດີສາວໄປ້ເດີ. ຈັ່ງໃດຄລິບນີ້ກະຊິຝາກໄວ້ສ່ຳນີ້ກ່ອນທຸກຄົນເອີຍ. ຖ້າວ່າມີຜູ້ບ່າວຝັ່ງໄທນີ້ຊິມັກເຈົ້ານີ້ ຕ້ອງຮັບໄດ້ເຈົ້າເນາະ ກະຄືການເຮັດວຽກເຮັດງານ. ແລະສະເປັກຂອງເຈົ້ານີ້ແບບໃດເນາະ? ບໍ່ມີສະເປັກ. ໂດຍ. ອ້າວ ບໍ່ແມ່ນບໍ່ ຄົນທີ່ວ່າເຮັດວຽກເກັ່ງ ຂະຫຍັນແບບນັ້ນບໍ່? ແບບໃດກໍໄດ້. ໂດຍ. ອໍ ພຽງແຕ່ວ່າມີໃຈໃຫ້ກໍພໍ. ຮັກດຽວໃຈດຽວ. ໂດຍ. ອໍ ທຸກຄົນເອີຍ ຈັ່ງໃດຄລິບນີ້ກະບ່າວວົງກໍຊິໂຈະໄວ້ເທົ່ານີ້ກ່ອນທຸກຄົນ. ຜູ້ໃດເຂົ້າມາແລ້ວກະຝາກກົດໄລກົດແຊ ກົດຕິດຕາມສາວໄປ້ຕໍ່ໄປ. ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນເດີ. ຄລິບໜ້າກະພໍ້ກັນໃໝ່. ບາຍບາຍນະສາວໄປ້. ບາຍບາຍ.